ທ່ານຜູ້ຊົມ, ເພື່ອເປັນການຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ທີມຂ່າວໂທລະພາບແຫ່ງຊາດລາວ ໄດ້ມີບົດຫວນຄືນກອງປະຊຸມໃຫຍ່ຄັ້ງທີ 8 ຂອງພັກ, ເຊິ່ງໄດ້ຈັດຂຶ້ນໃນວັນທີ 18 ຫາທີ 21 ມີນາ 2006. ກອງປະຊຸມໃຫຍ່ໄດ້ຢືນຢັນກ່ຽວກັບການເສີມຂະຫຍາຍຫ້າບົດຮຽນແຫ່ງການປ່ຽນແປງໃໝ່ ເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດມານຳສະເໜີ. ກອງປະຊຸມໃຫຍ່ຄັ້ງທີ 8 ຂອງພັກ ໄດ້ດຳເນີນແຕ່ວັນທີ 18 ເຖິງວັນທີ 21 ມີນາ 2006 ທີ່ນະຄອນຫຼວງວຽງຈັນ, ພາຍໃຕ້ການເປັນປະທານຂອງສະຫາຍ ຄຳໄຕ ສີພັນດອນ ປະທານຄະນະບໍລິຫານງານສູນກາງພັກ. ເຂົ້າຮ່ວມກອງປະຊຸມໃຫຍ່ຄັ້ງນີ້ມີຜູ້ແທນ 498 ສະຫາຍ ທີ່ເປັນຕົວແທນໃຫ້ແກ່ສະມາຊິກພັກທັງໝົດຈຳນວນ 148,590 ສະຫາຍ ຢູ່ບັນດາຂະແໜງການອ້ອມຂ້າງສູນກາງ, ທ້ອງຖິ່ນ ແລະ ຮາກຖານຕ່າງໆໃນທົ່ວປະເທດ. ກອງປະຊຸມຄັ້ງນີ້ໄດ້ເລືອກເອົາ 55 ສະຫາຍ ເປັນຄະນະບໍລິຫານງານສູນກາງພັກ, ເລືອກເອົາສະຫາຍ ຈຸມມະລີ ໄຊຍະສອນ ເປັນເລຂາທິການໃຫຍ່, ກົມການເມືອງປະກອບມີ 11 ສະຫາຍ, ເລືອກຕັ້ງເອົາຄະນະເລຂາທິການສູນກາງພັກເຈັດສະຫາຍ, ເລືອກເອົາປະທານ ແລະ ຮອງປະທານຄະນະກຳມະການກວດກາສູນກາງພັກ ແລະ ຮອງປະທານຄະນະກຳມະການກວດກາພັກຂັ້ນສູນກາງຈຳນວນສາມສະຫາຍ. ກອງປະຊຸມໃຫຍ່ໄດ້ຢືນຢັນກ່ຽວກັບການເສີມຂະຫຍາຍຫ້າບົດຮຽນແຫ່ງການປ່ຽນແປງໃໝ່ເຂົ້າສູ່ພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດຄື ຕ້ອງສືບຕໍ່ເພີ່ມທະວີຄວາມສາມັກຄີເປັນເອກະພາບໃນທົ່ວພັກ, ທົ່ວປວງຊົນ, ຕິດແໜ້ນກັບການເຊີດຊູນ້ຳໃຈຮັກຊາດ, ເສີມຂະຫຍາຍຈິດໃຈເອກະລາດ, ເປັນເຈົ້າຕົນເອງ, ເພິ່ງຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ. ຖືອັນນີ້ເປັນປັດໄຈຕັດສິນຜົນສຳເລັດຂອງພາລະກິດປ່ຽນແປງໃໝ່. ຕ້ອງຍຶດໝັ້ນໃນແນວທາງອີງໃສ່ປະຊາຊົນ, ເສີມຂະຫຍາຍກຳລັງແຮງອັນມະຫາສານຂອງປະຊາຊົນ ແລະ ເຮັດທຸກສິ່ງທຸກຢ່າງເພື່ອຜົນປະໂຫຍດຂອງປະຊາຊົນ, ເດັດດ່ຽວສະກັດກັ້ນ ແລະ ກຳຈັດປັດເປົ່າພະຍາດອາດຍາສິດ. ປ່ຽນແປງໃໝ່ ຕ້ອງຮັບປະກັນສະຖຽນລະພາບທາງດ້ານການເມືອງ, ຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມ. ເອົາບັນຫານີ້ເປັນພື້ນຖານໃຫ້ແກ່ການສ້າງສາພັດທະນາ. ການສືບຕໍ່ພາລະກິດປ່ຽນແປງໃໝ່ ຕ້ອງດຳເນີນຢ່າງຄົບຊຸດ, ຮອບດ້ານ, ດ້ວຍບາດກ້າວອັນເໝາະສົມ, ໂດຍຍຶດໝັ້ນຫົກຫຼັກການພື້ນຖານ, ປັບປຸງ ແລະ ເພີ່ມທະວີບົດບາດການນຳພາຂອງພັກໃນທຸກຂົງເຂດວຽກງານ. ພ້ອມກັນນັ້ນກໍເຊີດຊູຄວາມສັກສິດແຫ່ງການຄຸ້ມຄອງລັດຕາມກົດໝາຍ, ເສີມຂະຫຍາຍສິດເປັນເຈົ້າຂອງປະຊາຊົນ, ຮັບປະກັນໃຫ້ມີການສ້າງສາພັດທະນາ ດຳເນີນໄປຖືກຕາມແນວທາງ ແລະ ຈຸດໝາຍຂອງພັກ, ຕັ້ງໜ້າປະຕິບັດທິດນຳແຫ່ງການເສີມຂະຫຍາຍກຳລັງແຮງສັງລວມຂອງຊາດ, ສົມທົບກັບກຳລັງແຮງຂອງຍຸກສະໄໝ, ຍາດແຍ່ງເອົາການສະໜັບສະໜູນຊ່ວຍເຫຼືອຈາກສາກົນຢ່າງມີຫຼັກການ, ເພື່ອຊຸກຍູ້ການສ້າງສາພັດທະນາປະເທດຊາດໃຫ້ກ້າວໜ້າຂະຫຍາຍຕົວຢ່າງບໍ່ຢຸດຢັ້ງ. ໄລຍະແຕ່ປີ 2006 ຫາປີ 2010 ເຮັດໃຫ້ທົ່ວປະເທດມີສະຖຽນລະພາບອັນໜັກແໜ້ນ, ສ້າງເງື່ອນໄຂອຳນວຍໃຫ້ເສດຖະກິດຂະຫຍາຍຕົວໃນລະດັບຕໍ່ເນື່ອງ, ບັນລຸຄາດໝາຍ 5.7 ສ່ວນຮ້ອຍຂຶ້ນໄປໃນແຕ່ລະປີ, ດ້ວຍການພັດທະນາຂະແໜງການກະສິກຳ, ປ່າໄມ້, ຕິດແໜ້ນກັບອຸດສາຫະກຳ ແລະ ການບໍລິການຢ່າງແຂງແຮງ ແລະ ມີຈຸດສຸມ, ສ້າງໂຄງປະກອບທີ່ມີຄວາມສົມສ່ວນຫຼາຍຂຶ້ນ ແລະ ມີດ້ານທັນສະໄໝ, ເສີມຂະຫຍາຍກຳລັງແຮງທຸກພາກສ່ວນເສດຖະກິດ ແລະ ການພົວພັນຮ່ວມມືກັບຕ່າງປະເທດຢ່າງແຂງແຮງ, ບົນພື້ນຖານການຜະລິດກະສິກຳທີ່ໜັກແໜ້ນ ແລະ ການຂຸດຄົ້ນຈາກຂະແໜງການທີ່ເປັນທ່າແຮງຢ່າງມີປະສິດທິຜົນນັ້ນ, ການຖາງປ່າເຮັດໄຮ່ປູກເຂົ້າຕ້ອງຍຸຕິຢ່າງສິ້ນເຊີງ, ໂດຍມີອາຊີບໃໝ່ປ່ຽນແທນທີ່ໝັ້ນຄົງ. ຄອບຄົວທີ່ທຸກຍາກໄດ້ຮັບການແກ້ໄຂໂດຍພື້ນຖານ. ຊີວິດການເປັນຢູ່ທາງດ້ານວັດຖຸ ແລະ ວັດທະນະທຳຂອງປະຊາຊົນໄດ້ຮັບການປັບປຸງ ແລະ ຍົກສູງຂຶ້ນຕື່ມ. ລາຍໄດ້ສະເລ່ຍຢູ່ໃນລະດັບ 800 ໂດລາຕໍ່ຄົນຕໍ່ປີ. ພ້ອມນັ້ນ, ສູ້ຊົນປະຕິບັດເຈັດທິດທາງໜ້າທີ່ລວມ ດັ່ງນີ້: ເພີ່ມທະວີຄວາມສາມັກຄີເປັນເອກະພາບພາຍໃນພັກ ແລະ ຄວາມເປັນປຶກແຜ່ນໃນທົ່ວປວງຊົນ, ຂຸດຄົ້ນຄວາມອາດສາມາດບົ່ມຊ້ອນຢູ່ພາຍໃນປະເທດຢ່າງສຸດຂີດ, ໂດຍອີງໃສ່ຄົນລາວ ແລະ ຊັບພະຍາກອນຂອງຊາດທີ່ເຮົາມີ, ສົມທົບກັບການເປັນເຈົ້າການໃນການຍາດແຍ່ງເອົາການຮ່ວມມືຈາກພາຍນອກ, ເພີ່ມທະວີການພົວພັນຮ່ວມມືກັບບັນດາປະເທດເພື່ອນມິດຍຸດທະສາດ, ຂະຫຍາຍກຳລັງການຜະລິດ ຕິດພັນກັບການສ້າງ ແລະ ປັບປຸງການພົວພັນການຜະລິດໃຫ້ສອດຄ່ອງ ດ້ວຍການເສີມຂະຫຍາຍກຳລັງແຮງ ແລະ ຜົນປະໂຫຍດຂອງທຸກພາກສ່ວນເສດຖະກິດ ໄປຄຽງຄູ່ກັບການປັບປຸງ ແລະ ກໍ່ສ້າງພາກສ່ວນເສດຖະກິດຂອງລັດ ແລະ ພາກສ່ວນເສດຖະກິດ ຮ່ວມມືກັບປະຊາຊົນໃຫ້ເຕີບໃຫຍ່ເຂັ້ມແຂງຂຶ້ນ ເພື່ອເປັນຫຼັກແຫຼ່ງຕັ້ງໜ້າສົ່ງເສີມເສດຖະກິດຄອບຄົວ, ເສດຖະກິດຄອບຄົວທຳມະດາ, ເສດຖະກິດຄອບຄົວແບບເປີດກວ້າງ ເພື່ອຍົກລະດັບລາຍໄດ້ ແລະ ຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ ໄປພ້ອມໆກັບການລົງທຶນເປັນໂຄງການ ຕາມບໍລິເວນເຂດແຄວ້ນທີ່ເປັນຈຸດສຸມ ເພື່ອຊ່ວຍໜູນເສດຖະກິດຄອບຄົວໃຫ້ຂະຫຍາຍຕົວ, ເອົາໃຈໃສ່ພັດທະນາການສຶກສາ, ສາທາລະນະສຸກ ແລະ ວັດທະນະທຳ, ແນໃສ່ສ້າງບຸກຄະລາກອນທີ່ມີຄວາມຮູ້ຄວາມສາມາດ, ມີວິຊາການ ແລະ ພະລານາໄມສົມບູນໃຫ້ໄດ້ ເພື່ອສາມາດຕອບສະໜອງຄວາມຮຽກຮ້ອງຕ້ອງການຂອງພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ, ສືບຕໍ່ປັບປຸງລະບົບການເມືອງ, ສ້າງພັກໃຫ້ປອດໃສເຂັ້ມແຂງ ແລະ ໜັກແໜ້ນ, ສຶກສາອົບຮົມ ແລະ ບຳລຸງຖັນແຖວສະມາຊິກພັກໃຫ້ເປັນແບບຢ່າງນຳໜ້າໃນການປະຕິບັດໜ້າທີ່ວຽກງານ ແລະ ການດຳລົງຊີວິດທີ່ສົດໃສກ້າວໜ້າ, ດຳເນີນວຽກງານກໍ່ສ້າງຮາກຖານໃຫ້ໄດ້ດີ ດ້ວຍການດຳເນີນມາດຕະການຫັນວຽກ, ຫັນກຳລັງພະນັກງານ, ພາຫະນະ, ທຶນຮອນ ລົງສູ່ຮາກຖານ, ລົງເຖິງປະຊາຊົນ, ສຶກສາອົບຮົມ, ຈັດຕັ້ງ ແລະ ນຳພາປະຊາຊົນປະຕິບັດວຽກງານຕ່າງໆ ດ້ວຍຄວາມຕື່ນຕົວເປັນເຈົ້າການ.